ໄອຄອນມັນຫາຍ ໄອຄອນອັນ This PC ແລ້ວກະ Control Panel ເນາະ ຫຼືວ່າຜູ້ໃດທີ່ວ່າຕິດຕັ້ງ Windows ໃໝ່ໆ ແລ້ວກະມັນບໍ່ມີອັນ This PC ຫຼືວ່າອັນຄອມພິວເຕີຢູ່ໃນອັນໜ້າຈໍນີ້ນະ ກະເອົາອອກມາເນາະ. ວິທີເອົາອອກກະຊິມີຄລິກຂວາໃສ່ບ່ອນວ່າງໆແບບນີ້ ແລ້ວກະເອົາໂຕລຸ່ມສຸດ ໂຕນີ້ຈະເປັນ Windows 11 ນະ ເອົາໂຕລຸ່ມສຸດນີ້ ແລ້ວກະລຸ່ມສຸດອີກບັດນີ້ນະ ມັນຈະສະແດງໂຕນີ້ອອກມາ ແລ້ວກະມາທີ່ Theme ແລ້ວກະມາທີ່ Desktop Icon ແລ້ວກໍມາຕິກໃສ່ຄອມພິວເຕີ ຄອມພິວເຕີ ແລ້ວກະ Control Panel. ຜູ້ໃດຢາກເອົາໂຕໃດອອກກະເອົາອອກມາໄດ້ເນາະ. Apply ໂອເຄ ສ່ຳນີ້ມັນກະຈະອອກມາແລ້ວ ນີ້ ມັນຈະອອກມາແບບນີ້ເນາະ. ໂອເຄ.